ຍິ້ມແບບດີໃຈນຳແລ້ວນະ. ແມ່ນ ສົມມຸດວ່າອັນນັ້ນເດີ ສົມມຸດວ່າອັນ ເຂົາຖ້າເຈົ້ານີ້ ກຳນົດໃຫ້ນີ້ຈັກປີ? ອັນນີ້ ບໍ່ໄດ້ກຳນົດ. ບໍ່ ມີແຕ່ວ່າໄດ້ຍາມໃດແຫຼະ ໄປຂໍຍາມນັ້ນ. ເຮົາຕ້ອງພ້າວໄດ໋ນ້ອງທົງ. ສົມມຸດເຂົາພໍ້ຄົນໃໝ່ມີພ້ອມກວ່າເຮົານີ້ ຈັ່ງໃດເຮົາຊິໄດ້ຫັ້ນນະ? ເຮົາຊິບໍ່ເສຍໂອກາດໄປບໍ່ ຫຼືວ່າເຂົາເອົາໃໝ່ ເຂົາມີໃໝ່ກໍຢ່າເຂົາບໍ່ ຫຼືວ່າແນວໃດ? ຖ້າເຂົາລໍບໍ່ໄດ້ກໍເຂົາເອົາໃໝ່ກໍເຮັດແນວໃດຊະ? ຍອມຮັບແລ້ວເນາະ. ໂດຍ. ຍອມຮັບ. ຜູ້ຍິງບາງຄົນກໍ ເຂົາກໍອາດຈະ ຊື່ສັດກັບເຮົາ ຊື່ສັດກັບເຮົາ, ບາງຄົນເຂົາກໍອາດຈະລໍເຮົາບໍ່ໄດ້ເນາະ. ຄືວ່ານີ້ກໍ ແຕ່ວ່າມັນດົນຫັ້ນນະ ຢ້ານລໍບໍ່ໄດ້ກໍແລ້ວແຕ່ເນາະ ແລ້ວແຕ່ຊິເປັນຊິໄປວ່າຊັ້ນຊະ. ຈັກປີແລ້ວເຈົ້ານະເນາະ ບ່າວທົງ ດຽວນີ້? ບໍ່ແມ່ນເທົ່າໃດ 20 ປາຍແລ້ວບໍ 23 24 ແລ້ວບໍ? ຮອດບໍ່ເນາະ? ຮອດບໍ່ນ້ອງທົງ? ບໍ່ແມ່ນເຈົ້າເປັນອ້າຍນ້ອງລາຕີລະປີບໍ? ກະ ເປັນອ້າຍ ກະໄລ່ເລ່ຍກັບອັນບ່າວພາມີເພິ່ນເດ້ ບ່າວພາມີເພິ່ນກະປະມານເທົ່າໃດ 24 ບໍ່ ຫຼື 23. ຂະໜາດນັ້ນບໍ່ ບ່າວທົງ? ເນາະ ຕອນເຮົາມາຄືຍັງບໍ່ໄດ້ໃຫຍ່ເນາະ. 21 22 ນີ້ບໍ່? ຕອນເຮົາມາຄືຍັງບໍ່ໄດ້ໃຫຍ່ປານໃດເນາະ. 23 24 ໜ້າຈະປະມານ 21 22 ນີ້ລະ. ປະມານນີ້ແຫຼະ. ຈະປະມານ 23 ບໍ ຊິຢູ່ປະມານ 23. ເອົ້າ ສົມມຸດວ່າເອົາກັນໄປແລ້ວນີ້ ຊິລອດຢູ່ບໍ່? ຊິກຸ້ມຢູ່ບໍ່? ພາກັນ ພາກັນ ຫາເຮັດງານສະຫວັນບໍ ຫຼືວ່າຈັ່ງໃດເນາະ? ວາງແຜນໄວ້ຢູ່ບໍ່ກັບຜູ້ສາວ? ສົມມຸດວ່າໄປຢູ່ນຳກັນແລ້ວ ເອົາກັນແລ້ວ. ຖ້າເອົາກັນແລ້ວກໍເຄີຍແບບວາງແຜນໄດ້ ແບບວ່າ ສົມມຸດວ່າບໍ່ມີອັນຫຍັງ ບໍ່ໄດ້ເຮັດນາ ບໍ່ໄດ້ເຮັດຫຍັງ ກໍມາຫາເຮັດວຽກຫັ້ນນະ. ໂອ້ ສົມມຸດວ່າ ສອງຄົນເນາະ. ແມ່ນ. ລົງມາເຮັດວຽກຢູ່ແຖວສະຫວັນ. ພໍ່ເຖົ້າແມ່ເຖົ້າຢູ່ທາງພຸ້ນ ເພິ່ນກໍເຮັດນາບໍ່? ເພິ່ນກໍເຮັດນາຢູ່. ເພິ່ນມີລູກຈັກຄົນລະນ້ອງທົງ? ເພິ່ນມີແຕ່ລູກຊາຍສອງ ແລ້ວກະຜູ້ຍິງໜຶ່ງ. ໂອ້ ລູກສາວຜູ້ຫຼ້າບໍ່? ຜູ້ດຽວ. ອັນນີ້ລູກກົກ ແຕ່ວ່າລູກສາວຜູ້ດຽວ. ໂອ້ ຢ້ານເຈົ້າມາຢູ່ເຮືອນເພິ່ນຢູ່ເດີ ຄັນແບບນີ້ເນາະ. ລູກສາວດຽວເນາະ. ເອີ ເພິ່ນໃຫ້ມາຢູ່ພີ້ໄດ້. ໂອ້ ໄພຍ້ອນບໍ ເຂົາເຈົ້າເອີ້ນ ກໍຄືບ້ານເຮົາເອີ້ນໄພຍ້ອນ ແບບໄປ ທ່ຽວໄປທ່ຽວມາໄດ້ ຢູ່ໃສກໍໄດ້ຫັ້ນນະ. ໄພຍ້ອນ ພໍ່ນ້ອງແພດ ພາສາບ້ານເຮົາເດ້ ເພິ່ນຊິເອີ້ນວ່າ ເອີ ໄປຢູ່ບ້ານຍ່າກໍໄດ້ ມາຢູ່ພີ້ກໍໄດ້ ຢູ່ພຸ້ນກໍໄດ້ຫັ້ນນະ. ບໍ? ແມ່ນ ຜູ້ໃດຊິເອົາໃຫ້ນີ້? ອຸກຢູ່ເດ້ຂ້ອຍກໍແບບນີ້. ຖືວ່າເປັນໄພແບບວ່າ ບໍ່ໄດ້ແຕ່ງມາພີ້ເນາະ. ແມ່ນ ແຕ່ວ່າມາຢູ່ພີ້ໄດ້ ໄປໃສກໍໄດ້ ໄປໃສກໍໄດ້ ຢູ່ໃສກໍໄດ້ນະ ອິດສະຫຼະ ອິດສະຫຼະ ຊັ້ນຊະ. ກໍເພິ່ນບອກວ່າ ຂໍແລ້ວໃຫ້ມາຢູ່ນຳໄດ້. ແຕ່ບໍ່ຮູ້ວ່າ ນ້ອງທົງຍັງອັນນັ້ນຢູ່ເດ້ ນ້ອງທົງນີ້ ຖືວ່ານ້ອງທົງຍັງໃຈເຢັນກວ່າພໍ່ແພດຢູ່ເດ້ນີ້. ແຕ່ພໍ່ແພດນີ້ຢ້ານບຸກເຖິງບ້ານແມ່ເຖົ້າແລ້ວ. ບຸກໄປຫຍັງນະ? ບຸກໄປເຈລະຈາກັບແມ່ເຖົ້າເດ້ ໄປຂໍຕໍ່ລອງສິນສອດ ມັກລູກສາວເພິ່ນແຮງເດ້. ເອີ ລະວ່າບຸກໄປທຳລາຍ. ບໍ່ແລ້ວ ໄປຂໍເວລາອີ່ຫຍັງກໍວ່າໄປແລ້ວ. ຢາກໄດ້ລູກເສືອ ຢາກໄດ້ລູກເສືອຕ້ອງເຂົ້າຖ້ຳເສືອເດ້. ບໍ່ໄດ້ເດ້ ເຮົາຊິເຮັດລັອບໆແລັບໆຢູ່ນີ້ແລ້ວ ບໍ່ທັນເຂົາໃດເນາະ ເວົ້າອີ່ຫຼີເນາະ. ແມ່ນ. ແຕ່ກໍຂໍເວລາກັບຜູ້ສາວເນາະ ຫາເງິນກ່ອນ. ຕອນນີ້ຜູ້ສາວເຮັດຫຍັງຊະຕອນນີ້? ຕອນນີ້ກໍຜູ້ສາວມາແຕ່ໄທແລ້ວກໍຢູ່ບ້ານນັ້ນແຫຼະ ໜ້າຈະ ລາວກໍເຮັດໄຮ່ເຮັດນາເນາະ ເຮັດໄຮ່ເຮັດນາ. ຄຸຍກັນຄູ່ມື້ບໍ່? ຄູ່ມື້. ໂອ້ ລາວບໍ່ເຄີຍເຂົ້າກ້ອງໃຜບໍ່ ຜູ້ສາວເຈົ້າ? ເຄີຍເຂົ້າກ້ອງເຮົາເທື່ອໜຶ່ງເດ້. ເຂົ້າກ້ອງ ເຈົ້າຖ່າຍນະ? ແມ່ນ. ເອີ ຈັກມື້ໜຶ່ງນີ້ຕ້ອງລົງໄປຖ່າຍລາວແບບນີ້ເນາະ. ຢູ່ໃສລະ ເຈົ້າຈັກບ້ານລາວບໍ່? ພໍຊິຮູ້. ບ້ານກະດານ ບ້ານກະດານ ບໍ່ໄກ ບໍ່ໄກ ໄປຮອດແຄນຫັ້ນ ແລ້ວກະຊິມີເຂົ້າໄປ. ມັນຢູ່ໃສແຄນ? ເອົ້າ ແກ້ງກອກ ພຸ້ນບໍ່ ດຽວນີ້ ບໍ່ໄກປານໃດ. ບໍ່ໄກປານໃດ ລົງໄປແລ້ວຂວາມືແລ້ວກໍຊິບໍ່ໄກປານໃດ. ຊວນນ້ອງທົງໄປຢາມເຮືອນແມ່ເຖົ້າເປັນຈັ່ງໃດ? ມື້ໃດມື້ໜຶ່ງເນາະ. ເອີ. ເຈົ້າບໍ່ຄິດຮອດລາວບໍ່? ໄປບໍ່ ແທ້ຊິພາໄປ. ຂ້ອຍວ່ານີ້ ຖ້າໃຈຂ້ອຍນີ້ ຜູ້ສາວນີ້ຄິດຮອດ ໄດ້ກອດກະຜື່ນເດ້ຂ້ອຍເນາະ. ເຫັນໜ້າກໍມີແຮງນະ ເອົ້າ ຜູ້ບ່າວຜູ້ສາວນີ້ ເນາະ. ອັນນີ້ໃດ ແຕ່ວ່າ ຂ້ອຍເວົ້າຊີ້ ຂ້ອຍຍັງມີຄວາມສຸກແລ້ວ. ເອີຍ ແລ້ວຈະມີເມຍເດ້? ບໍ່ ຂ້ອຍເວົ້າຄິດແທນນ້ອງທົງນະ. ແຕ່ເສຍດາຍ ນຳເງິນແຕ່ງນີ້ລະ ພໍ່ນ້ອງແພດເອີຍ. ແມ່ນ. ນ້ອງເຈົ້າມີຈັກຄົນ ນ້ອງເຈົ້າຫັ້ນນະ? ນ້ອງພູວົງບໍ່ ນ້ອງເຈົ້າ? ມີລຳ ອັນ ຍັງບໍ່ໄດ້ແຕ່ງງານໄດ້ເນາະ? ຍັງ. ເອີ ກໍຄືຊ່ຳນີ້ນີ້ ຖືວ່າບໍ່ເອົາເປັນບັນຫານ້ອງທົງ ເຮົາຕ້ອງ ສູ້ ສູ້ ຂະຫຍັນ. ຖ້າຄົນຂະຫຍັນນີ້ ຈະໃດເພິ່ນກະ ບາງທີເພິ່ນກະອາດຊິຍອມຮັບກະມີເນາະ. ພໍ່ເຖົ້າແມ່ເຖົ້າກໍໄດ້ ຖ້າວ່າ ແບບວ່າ ກໍຄືຊິມັກຮັກລູກສາວເຮົາອີ່ຫຼີຫັ້ນນະ ເຮົາກໍຕ້ອງເຮັດໃຫ້ເພິ່ນເຫັນເດ້. ບາງທີເພິ່ນກໍຍອມລົດຄ່າລອງໃຫ້ກໍມີໄດ໋ ມັນບໍ່ແນ່ໄດ໋ນ້ອງທົງເອີຍ ເນາະ ເບົາລິ. ແມ່ນ ເຮົາຕ້ອງພິສູດໃຫ້ເພິ່ນເຫັນ. ເຮົາຕ້ອງພິສູດ ຄືຍາມແບບນີ້ນີ້ ເຈົ້າພໍໄປດຳນາອັນນັ້ນລະໄດ໋ເນາະ. ດຳນາຊ່ອຍສາວບໍ່? ແມ່ນ. ເພື່ອພິສູດ ພິສູດຮັກແທ້. ບໍ່ໄປບໍ່ດຳນາຊ່ອຍຜູ້ສາວ? ເຈົ້າລອງຖາມເພິ່ນເບິ່ງວ່າໃຫ້ໄປບໍ່ດຳນານຳນີ້ເນາະ. ແມ່ນ. ເຮົາກໍນອນຫ້ອງໜຶ່ງຕ່າງຫາກ. ແມ່ນ. ເພິ່ນກໍໃຫ້ເມືອຢູ່ແລ້ວ. ຮະ? ເພິ່ນກໍໃຫ້ເມືອຢູ່ແລ້ວ. ພໍ່ເຖົ້າເດ້ ຊິບໍ່ຮ້າຍເຈົ້າບໍ່? ໄປຕອນນັ້ນກໍຍັງ ເພິ່ນກໍບໍ່ໄດ້ວ່າຫຍັງເດ້. ເອີ ກໍບໍ່ໄດ້ເວົ້າຫຍັງ. ຄັນຂ້ອຍນີ້ ຂ້ອຍເມືອໂລດໄດ໋ ພໍ່ນ້ອງແພດ. ຄືກັນ ຂ້ອຍກໍຍັງເວົ້າຢູ່ ຖ້າມັກລູກສາວເພິ່ນນະ ຂ້ອຍອົດບໍ່ໄດ້ເດ້ ຂ້ອຍນະ ໄປໂລດໄດ໋. ຫຼາຍຄົນນະໄດ໋ ຂ້ອຍໄປດຳນາຊ່ອຍລະ. ແຮ່ງຮ້າຍຊະເຈົ້າ. ດຳນາຊ່ອຍແລ້ວເຂົາໄລ່ໜີນະ. ເອີ ດຳນາແລ້ວ ແລ້ວເຂົາ ແມ່ນ ພໍດີເຂົາໄລ່ໜີເລີຍນະ. ເອີ ເຈົ້າເຂົາ ນາແລ້ວເບາະ. ອັນນ້ອງລາວເດ້ ຢູ່ບໍ່? ຢູ່ເຮືອນ ຢູ່ບໍ່ນ້ອງລາວ? ນ້ອງຊາຍລາວຫັ້ນເດ້ ສອງຄົນ. ອໍ ແລ້ວກໍຢູ່ເຮືອນນັ້ນແຫຼະ. ເອີ ເລີກກຳລັງເປັນບ່າວເນາະ. ຍັງອາຍຸປະມານ ກະປະມານ 13 ບໍ່ 14 ນີ້ແຫຼະ. ໂອ້ ຍັງນ້ອຍຢູ່ ຍັງນ້ອຍຢູ່ ກຳລັງຂຶ້ນ ກຳລັງຊິເປັນໄວລຸ້ນ. ເຈົ້ານີ້ທຳຄະແນນເຈົ້າເມືອໄຖນາຊ່ອຍພໍ່ເຖົ້ານີ້ໄດ້ເລື່ອງໃດ໋. ແມ່ນ ເຮົາຕ້ອງເຂົ້າເຖິງໄດ໋ວ່າ ສະແດງຄວາມຈິງໃຈ ຄວາມຮັກຕໍ່ລູກສາວເພິ່ນຫັ້ນນະ. ເຖິງເງິນຄຳເຮົາຊິບໍ່ຫຼາຍເນາະ ເຖິງເງິນຄຳເຮົາຊິບໍ່ຫຼາຍ ເຮົາກະເວົ້າກັບເພິ່ນດີໆຫັ້ນນະ ຍັງບໍ່ພ້ອມເລື່ອງຄ່າສິນສອດອີ່ຫຍັງນີ້ ບາງທີເພິ່ນກະອະນຸໂລມໃຫ້ກະມີ. ແມ່ນບໍ່ ພໍ່ນ້ອງແພດ? ແມ່ນ ຂ້ອຍເຫັນຫຼາຍຄູ່ແລ້ວໄດ໋ແບບນັ້ນນະ. ແບບໃດ? ແບບຄ່າສິນສອດນີ້ແຫຼະ ທຳອິດກໍເວົ້າແພງຢູ່ ບັດພໍໄປທຳຄະແນນແລ້ວນີ້ ປາດໂທ້ ເອົາ ສູຫາໄດ້ຈັ່ງແຕ່ງວ່າຊັ້ນ ກໍມີໄດ໋ ໃນບ້ານ. ເອີ ອ້າຍ ເຂົາມີປະສົບການໄດ໋ນີ້ນ້ອງທົງ. ອັນນີ້ໄດ໋ນ້ອງທົງເອີຍ ກໍໄດ້ຢູ່ນຳກັນເສີຍນັ້ນນະ ກັບຜູ້ສາວນະ. ຊະມັນກໍບໍ່ມີແລ້ວເນາະ ແບບວ່າ ມີໄປແຕ່ງໂລດມັນຍາກໄດ໋. ແມ່ນ ມີໄປແຕ່ງໂລດ ເຮົາກໍຍັງບໍ່ແມ່ນວ່າຊິຖານະດີປານໃດ ເຮົາກໍແບບພໍຫາໄດ້ສ່ຳບ້ານສ່ຳເມືອງເນາະ. ໜັກໃຈແທນນ້ອງທົງຢູ່ເລື່ອງຄ່າສິນສອດ ແຕ່ຕ້ອງສູ້ໄດ໋ນ້ອງທົງເອີຍ ບາດເຈົ້າຊິເອົາເມຍລະ. ນ້ອງທົງ ສຸດຍອດອີ່ຫຼີເລີຍ ຜູ້ສາວງາມອີ່ຫຼີນີ້ເນາະ. ຖືວ່າຜູ້ສາວຄົນແລກບໍ່ນີ້? ກໍຄົນແລກ. ແບບຄົນແລກທີ່ວ່າແບບເຮົາຈິງຈັງແຮງແບບນີ້ເນາະ. ໂດຍ. ຈຳພໍນ້ອງເພິ່ນຈັ່ງໜີບໍ່ອອກຫັ້ນແຫຼ້ວ. ບໍ່ອອກດອກ ຄົນງາມ ເຈີຄົນງາມເດ້. ແມ່ນ ເຈີຄົນງາມປານນີ້ ຜູ້ສາວກໍຊິມັກຫຼາຍເຕີບຢູ່ຂ້ອຍວ່າ ແຕ່ວ່າເຮັດຈັ່ງໃດລະເນາະ ແທນທີ່ ຜູ້ສາວກໍມັກຫັ້ນແຫຼ້ວ ເຂົາຈັ່ງໃຫ້ໄປຂໍພໍ່ແພດເອີຍ. ແມ່ນ. ຄັນແບບເຈົ້ານີ້ເຂົາຊິໃຫ້ໄປຕິ? ເຂົາວ່າໄປຫຍັງແຫຼະເນາະ. ມາຫຍັງເຖົ້ານີ້ຊິວ່າ. ໂອ້ຍ ເຂົາໄລ່ກັບ. ເອີ ຖືວ່າຍັງ ຜູ້ໃຫຍ່ຍັງບໍ່ໄດ້ໄປຄຸຍກັນ ເພາະວ່າເຮົາບໍ່ໄດ້ມີຕົ້ນທຶນຈັກດີ້ເນາະ ຄັນຊິໄປຂໍຄ່າດອງກັນເນາະ. ໂດຍ. ຈັກໜ້ອຍເຂົາລົດໃຫ້ກໍບໍ່ມີເງິນແຕ່ງຄືເກົ່າ ພໍດີເສຍໜ້າເນາະ. ໂດຍ. ເອີ ຄາດວ່າປະມານ 50 ລ້ານໃຊ່ໄປເນາະພີ່ນ້ອງ ກະວ່າພໍຄັນ 50 ລ້ານເນາະ ເພາະວ່າທອງນີ້ກໍຊິເຂົ້າຫວ່າງເຄິ່ງໜຶ່ງນີ້ເດ້ ຄວາຍກໍຄວາຍນ້ອຍ ຄວາຍນ້ອຍ. ແມ່ນ. ເງິນກະ ຄ່າດອງກະຊິ ເຂົ້າຫວ່າງ 7-8 ລ້ານນີ້ແຫຼ້ວ 7-8 ລ້ານນີ້ແຫຼ້ວ ຄ່ອຍຜ່ອນໄປ. ແມ່ນ. ເອົາ ເຮັດງານໄປນຳ ຜ່ອນໄປນຳ ຜ່ອນພໍ່ເຖົ້າເດ້. ແມ່ນ ໄປຂໍແລ້ວກໍຜູກແຂນນ້ອຍ ແລ້ວກໍຢູ່ນຳກັນເລີຍ. ແມ່ນ ຕາມບ້ານເຮົາພີ່ນ້ອງ. ອັນນັ້ນແຫຼະ ຂ້ອຍວ່າໄປທຳຄວາມຮູ້ຈັກຄຸ້ນເຄີຍ ໄປທຳຄະແນນກັບພໍ່ເຖົ້າແມ່ເຖົ້າຫັ້ນນະ ມັນດີເດ້. ແມ່ນ ບໍ່ດີ. ໄຖນາຊ່ອຍບໍ່? ໄຖນາຊ່ອຍອີ່ຫຍັງ ໄປຈັກມື້ຈັກໃດແບບນີ້ນະ. ໂອ້ ເພິ່ນກະເຫັນແລ້ວເນາະ. ຖາມເພິ່ນດູ ໄຖນາເປັນບໍ່ນະ? ເປັນຢູ່ບໍ່? ເຄີຍຢູ່ບໍ່ໄຖນາ? ບໍ່ເປັນໄຖນາ. ຫັ້ນເດ້ ບໍ່ເປັນໄຖນາຊ້ຳ ຕ້ອງໄປຮຽນໄຖໄດ໋ແບບນີ້. ຮຽນນຳພໍ່ເຖົ້າເນາະ. ຮຽນນຳພໍ່ເຖົ້າພຸ້ນແຫຼະ. ເຂີຍໃໝ່ເປັນແນວໃດ? ເຂີຍໃໝ່ ຂ້ອຍເຫັນໃນເຟສບຸກ ຄືວ່າໄຖນາເກັ່ງແທ້ເຂີຍໃໝ່ເນາະ. ແມ່ນ ເຮົາຕ້ອງຮຽນໄຖນາແລ້ວ. ຕ້ອງຮຽນໄຖນາ. ເພິ່ນອາດຊິວ່າເຮົາຊິບໍ່ກຸ້ມລູກສາວເພິ່ນກໍມີ ເຮົາໄຖນາບໍ່ເປັນເດ້. ແມ່ນ ແຕ່ວ່າຢູທູບນ້ອງທົງກໍຖ່າຍຢູ່ບໍ່ດຽວນີ້? ໂດຍ ກໍຖ່າຍຢູ່ຊ່ວງນີ້ນະ. ຂະຫຍັນຫັ້ນແຫຼະເນາະ ຂະຫຍັນທຳຄລິບ. ນ້ອງທົງຈົນໄດ້ລົດຄັນໜຶ່ງເນາະ ຢູທູບເນາະ ນ້ອງທົງ. ໂດຍ ຫັ້ນເດ້ ໄດ້ເຄື່ອງປັ່ນຝາພ້ອມ. ເຄື່ອງປັ່ນຝາພ້ອມຫັ້ນເດ້. ເຮົາຕ້ອງຂະຫຍັນຫັ້ນແຫຼະ. ປັດຈຸບັນນີ້ໃຊ້ຊີວິດຢູ່ຜູ້ດຽວນີ້ບໍ່ນ້ອງທົງ? ເກັບເລັກເກັບນ້ອຍ. ແມ່ນ ຢູ່ຄົນດຽວເລີຍ. ເຮືອນແຖວນີ້ນີ້ເຮັດຕາມຫຼັງເຈົ້າເບິດໄດ໋ນີ້ເນາະ. ແມ່ນ ອັນນີ້ແລ້ວ ແລ້ວກະ ຫຼັງແລກເນາະ ຢູ່ໃນແຖວໝູ່ບ້ານເນາະ. ແມ່ນ. ເຂົ້າມາບັດນີ້ເຮືອນເຕັມຢູ່ ຈົນຫຼົງທາງເຂົ້າມາ ພີ່ນ້ອງເອີຍ. ແມ່ນ ຂ້ອຍວ່າຊອຍນັ້ນນະ ຊອຍທາງຫຼັງ. ແມ່ນ ຂ້ອຍກໍເຂົ້າໄປຊອຍພຸ້ນ ກ່ຽວພຸ້ນ. ເລີຍຂ້ອຍໂຄ້ງວ່າພີ່ ໂອ້ຍ ຂ້ອຍຈົນໂທຫາເຈົ້າ ຂ້ອຍຢ້ານເຈົ້າຫຼົງ. ຂ້ອຍມາເຫັນແລ້ວ ເຫັນນ້ອງທົງ. ຂ້ອຍຢ້ານເຈົ້າຫຼົງແລ້ວໂທຫາເຈົ້າບັດນີ້ ວ່າແຕ່ກີ້ມັນເປັນແປນໜຶ່ງເດ້ແຖວນີ້. ແປນ ປ່າແຖວນີ້ກໍແປນ. ປົກກະຕິນີ້ນອນຜູ້ດຽວ ນ້ອງກໍນອນເຮືອນນ້ອງເນາະ. ແມ່ນ. ໂອ້ ຊຸມແມ່ເຈົ້າເດ້? ແມ່ກໍຢູ່ນຳນ້ອງພຸ້ນແຫຼະ. ເຮືອນນ້ອງພຸ້ນ. ແມ່ນ. ແມ່ກໍຢູ່ນຳນ້ອງ. ຢູ່ໃສນະຕຸ? ເຮົາກໍບໍ່ເຫັນເນາະ. ແມ່ນ້ອງທົງຢູ່ນີ້ບໍ່? ຂ້າງທາງນີ້ບໍ່? ແມ່ນ ຢູ່ຂ້າງທາງອັນນີ້ແຫຼະ ທາງມາບ້ານທາດນີ້ແຫຼະ. ທາງແດງນີ້? ມັນ ທາງດຳບໍ່? ທາງດຳນີ້ເດ້ ທາງດຳນີ້ກໍມີທາງແວ່ຢູ່ໃນຫັ້ນ. ທາງດຳ. ທາງດຳບໍ່ ຄືທາງແດງ? ທາງດຳມັນພຸ້ນໃດ໋. ກໍທາງດຳມັນໂຕນີ້ນະ ໂຕເຂົ້າມາທາດນີ້. ແມ່ນ. ໂອ້ ແລ້ວແວະລົງໄປບ່ອນແຖວຕົ້ນຢາງໃຫຍ່ໆນະບໍ່? ມັນມີອັນກົກເຂັງຢູ່ຫັ້ນ ແລ້ວກໍມີຕູບນ້ອຍລົ້ມຢູ່ຫັ້ນ ໝ່ອງເຂົາຂາຍເຄື່ອງຫັ້ນເດ້ ເຫັນຢູ່ບໍ່? ໂອ້ ທາງເຂົ້າທາດພຸ້ນ. ທາງພຸ້ນ. ແລ້ວສົມມຸດວ່າເຂົ້າມາແຕ່ອັນທາງເຂົ້າຜູ້ ເຂົ້າມາແຕ່ທາງໃຫຍ່ພຸ້ນນະ. ຢູ່ຂວາມື. ຢູ່ຂວາມືບໍ່? ແມ່ນ ຢູ່ຂ້າງນີ້. ຄຸ້ນໆຢູ່ ກົກເຂັງໃຫຍ່. ກົກເຂັງໃຫຍ່ ແລ້ວກໍມັນມີຕູບອັນນັ້ນລົ້ມລົງນະ ງຸບລົງແບບນີ້ ແລ້ວກໍແວະເຂົ້າຫັ້ນເນາະ. ຮ້ານອີ່ຫຍັງເຂົາຂາຍເຄື່ອງອີ່ຫຍັງແຫຼະ. ໄດ້ເຂົ້າໄປໄກບໍ່? ເຂົ້າໄປໜ້ອຍໜຶ່ງກໍເຫັນດອກ ສີ່ຫ້າຫຼັງຄາເຮືອນຢູ່ຫັ້ນນະ. ບໍ່ແມ່ນວ່າເຮົາໄປຫັ້ນບໍ່ຈັກພໍ່ແພດ? ບໍ່ແມ່ນ ບໍ່ໄດ້ມີຮອດຕົ້ນເຂັງ. ເຂັງແລ້ວເຂົ້າທາງນັ້ນ ເຮົາເຂົ້າທາງນີ້ ຄົນລະທາງ. ແມ່ນ ມັນອາດຈະຊອດກັນ. ມັນຊອດກັນເດ້. ແມ່ນ ເປັນເລື່ອງທີ່ຍິນດີ ເພາະວ່າທັງພໍ່ທັງແມ່ທັງນີ້ກໍຄືວ່າແລ້ວ ເພິ່ນກໍບໍ່ມີເນາະ ຄັນຊິເອົານຳເພິ່ນໄປແຕ່ງກໍໄດ້ພີ່ນ້ອງເອີຍ ເນາະ ພໍ່ນ້ອງແພດ. ແມ່ນ ພໍ່ແມ່ກໍບໍ່ມີ ຖ້າວ່າພໍ່ແມ່ເພິ່ນມີແດ່ ເພິ່ນກໍຊິຍາກຫຍັງເນາະ ເພິ່ນແຕ່ງໃຫ້ໂລດແຫຼະເນາະ. ແມ່ນ. ເພິ່ນແຮ່ງຢາກໄດ້ລູກໃພ້ແລ້ວ. ສູງຍາວເຂົ້າດີຊ້ຳ ລູກໃພ້ກໍໄດ້. ແມ່ນ. ນີ້ລະພີ່ນ້ອງເອີຍເນາະ FC ຜູ້ຮັກແພງນ້ອງທົງ ພີ່ນ້ອງ ແຕ່ງເມຍໃຫ້ລາວແດ່ເດີເນາະ. ແມ່ນ. ແຕ່ເກົ່າເຈົ້າ ອັນ ຄຸຍກັບ FC ຫຼາຍຄົນເດ້ແຕ່ເກົ່າເນາະ FC ໂທຫາເຈົ້າເນາະ ແຕ່ວ່າດຽວນີ້ເຈົ້າປ່ຽນເຟສບຸກບໍ່? ກໍບໍ່ໄດ້ປ່ຽນ. ແມ່ນບໍ່ເນາະ? ແຕ່ກີ້ໂສດໆຄືເກົ່າ. ແຕ່ກີ້ເຈົ້າມີບໍ່ເຟສນ້ອງທົງ? ມີບໍ່? ມີຢູ່ລະ. ແຕ່ຂ້ອຍນີ້ບໍ່ປ່ຽນ ແຕ່ວ່າຂ້ອຍປ່ຽນເຟສບຸກເນາະ. ແຕ່ກີ້ຂ້ອຍຄືວ່າມີຢູ່ ໄດ້ເປັນເພື່ອນກັນຢູ່ເດ້. ແມ່ນບໍ່? ແມ່ນ ແຕ່ວ່າບໍ່ໄດ້ຄ່ອຍຄຸຍນຳກັນເນາະ ນ້ອງທົງເນາະ ເປັນເພື່ອນກັນຢູ່ຫັ້ນນະ ແຕ່ວ່າບໍ່ໄດ້ຄ່ອຍໂທຄ່ອຍນີ້ ກໍໄດ້ຈັກໄປທາງໃດລະ ເຟສກະເຊື່ອງ. ເຟສກະເຊື່ອງ. ເຟສກະຫາຍ ລາຍກະງຽບ. ແຕ່ວ່າເພິ່ນຄຸຍກັນຄູ່ມື້ໄດ໋ນີ້. ແມ່ນ ຈະໄດ້ນ້ອງທົງຍັງອົດໄດ້ເນາະ. ອົດແບບໃດ? ອົດບໍ່ຢາກໄປຫາຜູ້ສາວນີ້ແຫຼ້ວ ບໍ່ເຫັນກັນດົນແລ້ວ. ເອົາ ລ່າສຸດທີ່ເຈີກັນນີ້ຈັກເດືອນແລ້ວນີ້? ກໍ ຮອດເດືອນຢູ່ບໍ່? ກໍເພິ່ນໄປໄທກໍ 2 ເດືອນ ແລ້ວກໍເພິ່ນ ເພິ່ນມາຢາມໜ້ອຍໜຶ່ງ ເພິ່ນມາຢາມປະມານມື້ໜຶ່ງ ບາງວານຊືນນີ້ບໍ່ເພິ່ນມາຢາມ? ເພິ່ນມາໜ້ອຍໜຶ່ງເພິ່ນກໍໄປ. ເອີ ພໍໃຫ້ເຫັນໜ້າ. ແມ່ນ. ຕົວະ ມາເຮັດໃຫ້ຄິດຮອດແລ້ວບັດຈາກໜີ. ເຈົ້າຄືໃຫ້ເມືອ? ໃຫ້ຢູ່ພີ້ເລີຍແຫຼະເນາະ. ຄັນເຈົ້າຊິໃຫ້ເມືອບໍ່ ພໍ່ນ້ອງແພັດ? ກອດໄວ້ເດີ້ຂ້ອຍ. ກອດກະເຮັດແນວໃດ ເຮົາຍັງບໍ່ໄດ້ນັ້ນ. ກອດເຂົາໄໝ້ຫົວພຽງເນາະ. ແມ່ນ. ເຮົາຍັງໄດ້ຂໍ ພີ່ນ້ອງເອີຍເນາະ. ໄດ້ຂໍທັນໄດ້ອັນນັ້ນ ກໍມັກຢູ່ແລ້ວ ເລື່ອງມັກກໍສູ້ໆຫັ້ນແຫຼະ ມີແຕ່ຂະຫຍັນຫັ້ນແຫຼະ ເກັບເງິນເກັບຄຳ ເພື່ອວ່າໄປແຕ່ງໄປຂໍກໍໄດ້. ສົມມຸດວ່າເກັບເງິນເອງນີ້ ກະວ່າຊິເກັບໄດ້ຢູ່ບໍ່ນ້ອງທົງ? ຫາເງິນແລ້ວເກັບເອງນີ້. ເກັບເອງນີ້ມັນກໍດົນແລ້ວ ເພາະວ່າເຮົາເປັນຫົວໜ້າຄອບຄົວເບິດເດ້ ທັງນ້ອງທັງຫຍັງເພິ່ນ. ເອີ ຄ່າໃຊ້ຈ່າຍສູງວ່າຊັ້ນຊະ ເຈົ້າຕ້ອງໄດ້ຊື້ນັ້ນນີ້ໃຫ້ແມ່ພ້ອມແມ່ນບໍ່? ນ້ອງພ້ອມ ແມ່ນ ລ້ຽງນ້ອງພ້ອມ. ແມ່ນ ຊື້ເຂົ້າຊື້ນ້ຳອີ່ຫຍັງອີກ. ເອີ ຄັນໄດ້ເມຍກໍມາຊ່ອຍກໍດີແລ້ວເນາະ ພໍ່ນ້ອງແພັດ. ແມ່ນ ຄ້າຂາຍເນາະ. ຄ້າຂາຍ ຂາຍຫັ້ນຂາຍນີ້ ລົງໄປຫາເງິນຢູ່ແຖວສະຫວັນ ເຮັດທຳງານອີ່ຫຍັງກໍໄດ້ເນາະ. ແມ່ນ ມັນບໍ່ອຶດດອກງານເນາະ ແຖວສະຫວັນ. ແມ່ນ ກໍມີຢູ່ ແຕ່ວ່າເຮົາກໍເຮັດບໍ່ໄດ້ ເຮົາມັນບໍ່ເປັນໜັງສືນະ. ບໍ່ເປັນໜັງສືແລ້ວເຂົາບໍ່ຮັບ. ງານໝ່ອງເງິນດີກໍໄດ້. ເຈົ້າບໍ່ໄດ້ອ່ານເປັນເລີຍບໍ່? ອ່ານບໍ່ໄດ້ເລີຍບໍ່? ອ່ານບໍ່ໄດ້ເລີຍ ກໍບາງຄຳຊື່ໆດອກ ແຕ່ມັນກໍບໍ່ໄດ້ເບິດ. ໂອ້ ຈົນພໍເວລາເຈົ້າລົງຄລິບ ເຈົ້າບໍ່ໄດ້ຂຽນຊື່ຈັກອັນເນາະ ພໍ່ນ້ອງແພັດ. ແມ່ນ ເນາະ ທີ່ຈິງນ້ອງ ແຕ່ຂ້າຖ່າຍມານີ້ວ່ານ້ອງທົງ FC ຫຼາຍກວ່າໝູ່ ຫຼາຍກວ່າໝູ່ ແຕ່ເກົ່າເນາະ. ແມ່ນ ຫຼາຍກວ່າ ຫຼາຍກວ່າ. ແມ່ນບໍ່ ພໍ່ນ້ອງແພັດ? ແມ່ນໆໆໆ. ເອີ ເຮືອນແຖວນີ້ ເຮືອນຊ່ວຍເຫຼືອ ຫຼືວ່າ ອັນຜູ້ໃຫຍ່ເພິ່ນຍັງບໍ່ເຫັນບໍ່ ແມ່ຮັກອີ່ຫຍັງຂອງນ້ອງທົງເນາະ? ແຕ່ວ່າບໍ່ມີໃຜຄອຍຖ່າຍດຸເນາະ. ແມ່ນໆ ແຕ່ວ່າຍັງບໍ່ຮູ້ຂ່າວວ່ານ້ອງທົງຊິເອົາເມຍນະ. ແມ່ນບໍ່ ພໍ່ນ້ອງແພັດ? ມີຄົນໂທມາຫາຢູ່ບໍ່ FC ຫຍັງກໍໄດ້? ເພິ່ນຕິດຕໍ່ມາທາງນີ້ບໍ່ໄດ້ ມີແຕ່ຕິດຕໍ່ທາງບ່າວພາມີຫຍັງເພິ່ນ. ໂອ້ ຢ້ານວ່າເພິ່ນມີເຟສມີຫຍັງ ເຈົ້າໄດ້ຄຸຍແຕ່ກີ້ ຕິດຕໍ່ມາຫາ ຊິເອົາລູກເອົາເມຍແລ້ວບໍ່ລູກ ຫຍັງຈັ່ງຊັ້ນ ທີ່ເພິ່ນໂທມານະ ກໍບໍ່ເນາະ. ເອີ ນີ້ແຫຼະພີ່ນ້ອງເນາະ FC ກໍຢາກຮູ້ຄວາມຈິງເນາະ. ແມ່ນ ທີ່ແທ້ຄ່າດອງກໍບໍ່ໄດ້ຂະໜາດນັ້ນດອກພີ່ນ້ອງເນາະ ມີແຕ່ 15 ລ້ານ ທອງບາດໜຶ່ງ ຄວາຍໂຕໜຶ່ງ ງົວເດ້ບໍ່ມີ. ແລ້ວ ບາງທີກໍເພິ່ນເອົາງົວກໍແມ່ນໄດ້. ເອີ ແມ່ນບໍ່ນ້ອງທົງ? ແມ່ນ ກໍຕອນຄຸຍກັນເພິ່ນວ່າເອົາງົວກໍໄດ້. ໂອ້ ເອີ ຄຳບາດໜຶ່ງ ງົວໂຕໜຶ່ງຊະເນາະ. ເອົາແບບນີ້ຊະ ເຈົ້າຄວາຍນີ້ກໍໜັກເຕີບໄດ໋. ແມ່ນ ມັນ ຖ້າວ່າຮີດເພິ່ນນີ້ ຈັ່ງໃດເພິ່ນກໍຕ້ອງໄດ້ເອົາໄດ໋ນ້ອງທົງເອີຍ ສາມີຄວາຍ. ຕ້ອງໄດ້ລາວເທິງນີ້ເນາະ. ແມ່ນ ຖ້າເປັນລາວເທິງ ໝູ່ບ້ານເພິ່ນນີ້ ເພິ່ນບໍ່ເອົາແທ້ໄດ໋ງົວ. ຕ້ອງໄປຖາມເພິ່ນລະອຽດແລ້ວ. ຖ້າມີ FC ບໍ່ວ່າທາງຝັ່ງໄທ ຫຼືວ່າຝັ່ງລາວ ຫຼືວ່າຕ່າງປະເທດ ເປັນ FC ນ້ອງທົງເນາະ ພໍ່ນ້ອງແພັດ. ແມ່ນໆ ຕິດຕໍ່ຫາພວກເຮົາໄດ້ເນາະ. ແມ່ນ ມາຊິເປັນເຈົ້າພາບໄດ້ ເຈົ້າພາບໄດ້ ໃນງານແຕ່ງຂອງນ້ອງທົງ. ແມ່ນ ໃຫ້ເພິ່ນໄດ້ເມຍຊ່າງສົມໃຈພີ່ນ້ອງເນາະ. ແມ່ນ ດຽວນີ້ນອນໄຫ້ທຸກຄືນ ຄິດຮອດຜູ້ສາວ. ເອົ້າ ເຈົ້າບໍ່ເຄີຍໄຫ້ບໍ່ ພໍ່ນ້ອງແພັດ? ໄຫ້ແລ້ວເຈົ້າເນາະ. ໄຫ້ເດ້ຂ້ອຍ. ເຈົ້າບໍ່ໄຫ້ບໍ່ນ້ອງທົງ? ກໍ ເກືອບແລ້ວ ຄິດຢູ່ນະ ເກືອບຢູ່ ເກືອບໄຫ້ ເກືອບໄຫ້ນ້ອງທົງກໍໄດ້ ເກືອບຢູ່. ແລ້ວແຕ່ວາສະໜາເຮົາວ່າຊິຄູ່ກັນຫຼືບໍ່ເນາະ ມີແຕ່ວ່າເອົາບຸນວາສະໜາຫັ້ນແຫຼະບາດນີ້ນະ ເພາະວ່າທຸກຢ່າງນີ້ຮູ້ຢູ່ແລ້ວວ່າເຮົາກໍບໍ່ມີເງິນແຕ່ງໃນຕອນນີ້ ຖ້າເພິ່ນຖ້າບໍ່ໄດ້ກໍອາດຊິບໍ່ໄດ້ກັນ ຖ້າເພິ່ນຖ້າໄດ້ ຖ້າໄດ້ກໍໄດ້ກັນ ມັນມີຊ່ຳນີ້ໄດ໋ເນາະ ຜູ້ບ່າວຜູ້ສາວເນາະ ພໍ່ນ້ອງແພັດ. ແມ່ນ ບໍ່ມີໃຜຜິດໃຜຖືກເດ້ ບໍ່ມີໃຜຜິດໃຜຖືກ. ຖ້າຖ້າໄດ້ກໍໄດ້ກັນ ວາສະໜາຮອດກັນ ຖ້າຖ້າບໍ່ໄດ້ແລ້ວກໍບໍ່ເຈົ້າກຳເຮັດ. ອັນນັ້ນແຫຼະ ຂ້ອຍເວົ້ານະ ບາງທີນີ້ຜູ້ສາວກໍອາດຈະລໍໄດ້ ບາງທີກໍລໍບໍ່ໄດ້ເດ້ ຂ້ອຍວ່າຖ້າມີຄົນມາແຊກນີ້ກໍຈິດໃຈຄົນກໍຫວັ່ນໄຫວໂລດເດ້ ຂ້ອຍວ່າ. ແມ່ນ ນ້ຳຢາດລົງຫີນ ຫີນເປັນຮູ. ແມ່ນ ພາສາໃຈຄົນ ພາສາໃຈຄົນ. ເວົ້ານ້ອງທົງຊິໄຫ້ແລ້ວ ເວົ້າແບບນີ້ ເອີ ອັນທີ່ ຖ້າເຮົາຄຸຍກັນຊຸມື້ ມັນກະບໍ່ມີໃຜມາແຊກໄດ້ດອກເນາະ. ແມ່ນ ເຮົາຕ້ອງຄຸຍທຸກມື້ ແລ້ວກະໝັ່ນທຳຄະແນນກັບຜູ້ສາວ. ແມ່ນ ກັບພໍ່ເຖົ້າພ້ອມເດ້ເນາະ. ແມ່ນ ກັບພໍ່ເຖົ້າພ້ອມ ຫຼັກໆ. ໄປ ປ ພໍ່ນ້ອງແພດ ຖືວ່າໄດ້ຮູ້ຄວາມຈິງແລ້ວໄດ໋. ຮູ້ແລ້ວເລື່ອງຂອງນ້ອງທົງເນາະ. ແມ່ນ. ຕັດມືເຮັດຫຍັງດຽວນີ້ ເອົາມານະ ມືຄົນໄຖຫຸດບໍ່? ມືຄົນໄຖນາ ຈົນລ້ານເບິດ. ມີແຕ່ວ່າເປັນກຳລັງໃຈໃຫ້ນ້ອງທົງແດ່ເດີ ພີ່ນ້ອງເບິດສູ່ຜູ້ສູ່ຄົນ ໃຫ້ລາວສູ້ເກັບເງິນ ຫຼືວ່າ FC ທ່ານໃດທີ່ວ່າຢາກສົມທົບເນາະ. ແມ່ນ. ແຕ່ງເມຍໃຫ້ນ້ອງທົງກໍຍິນດີ ພີ່ນ້ອງເອີຍເນາະ ບໍ່ວ່າຊິທາງໃດ ຕ່າງປະເທດ ຫຼືວ່າທາງໄທກໍໄດ້. ເຮືອນລາວກໍມີພໍຢູ່ພໍນັ້ນແລ້ວ ລາວກໍໄດ້ເມຍແລ້ວ ລາວກໍຊິພາກັນທຳມາຫາກິນ. ບັດນີ້ໄກ່ປ່າບໍ່ ພໍ່ນ້ອງແພດ? ໄກ່ປ່າ. ຈັ່ງໃດກະສະບາຍດີແມ່ ພໍ່ນ້ອງແພດ? ເອົ້າ ສະບາຍດີ. ຂອບໃຈເດີນ້ອງທົງເດີ. ໂດຍ ສະບາຍດີ ພີ່ນ້ອງເອີຍ.